ສະບາຍດີທີມງານ, ພົບກັນອີກຕາມເຄີຍ. ມື້ນີ້ຂ້າພະເຈົ້າຊິມານຳສະເໜີກ່ຽວກັບວິທີການເຮັດສາລະບານຢູ່ໃນໂປຣແກຣມເວີດແບບໂອໂຕເມຕິກ. ເມື່ອເຮົາເປີດເອກະສານທີ່ເຮົາຕ້ອງການເຮັດສາລະບານຂຶ້ນມາແລ້ວ, ຫຼັງຈາກນັ້ນໃຫ້ເຮົາເຂົ້າໄປຫາຫົວຂໍ້ ແຕ່ລະຫົວຂໍ້ທີ່ເຮົາຕ້ອງການເຮັດສາລະບານຫັ້ນ. ຫົວຂໍ້ໃດທີ່ຕ້ອງການເຮັດເປັນຫົວຂໍ້ຫຼັກ ໃຫ້ທາສີເອົາ ແລ້ວຄລິກໃສ່ເຮດດິ້ງ 1, ຫົວຂໍ້ລອງ ຄລິກໃສ່ເຮດດິ້ງ 2, ທາສີເອົາ ແລ້ວເຮັດແບບນີ້ໄປຈົນຄົບທຸກໆຫົວຂໍ້. ຫຼັງຈາກນັ້ນຈຶ່ງໄປໜ້າທີ່ເຮົາຕ້ອງການວາງສາລະບານໃສ່ ແລ້ວມາຄລິກທີ່ແທັບເຣບເຟີເຣັນ ຄລິກລູກສອນຢູ່ກ້ອງ ຄຳວ່າເທເບິນອອບຄອນເທັນ ແລະ ເລືອກອັນປະເພດຮູບແບບອັນສາລະບານທີ່ເຮົາຕ້ອງການຢູ່ສອງຫົວຂໍ້ທາງເທິງນີ້. ສ່ວນຕົວລຸ່ມແມ່ນການທີ່ເຮັດດ້ວຍການພິມເອົາ. ເມື່ອເຮົາຄລິກໃສ່ແລ້ວ ສາລະບານຂອງເຮົາຈະອອກມາ. ຈຸດດີຂອງການເຮັດສາລະບານແບບໂອໂຕເມຕິກນີ້ ເວລາໜ້າຂອງເຮົາເລື່ອນໄປເປັນໜ້າອື່ນ ຕົວເລກຈະປ່ຽນໄປຕາມແບບໂອໂຕເມຕິກ ໂດຍທີ່ເຮົາຕ້ອງຄລິກໃສ່ໃຫ້ມັນອັບເດດ. ມີວິທີການແນວໃດນັ້ນ ເຮົາມາເບິ່ງ. ສົມມຸດວ່າເຮົາມາປ່ຽນຫົວຂໍ້ເປັນຢ່າງອື່ນ. ຫຼັງຈາກນັ້ນ ໃຫ້ເຮົາມາຄລິກໃສ່ອັນໄຮໄລສາລະບານທີ່ເຮົາເຮັດຫັ້ນ ແລ້ວມາຄລິກໃສ່ອັບເດດເທເບິນນີ້ ແລ້ວມາຄລິກເອົາໂຕອັບເດດເອັນທາຍເທເບິນ ຄລິກໃສ່ໂອເຄ. ເຮົາຈະເຫັນວ່າຕາລາງສາລະບານເຮົາອັບເດດ ຂໍ້ຄວາມທີ່ເຮົາໄດ້ປ່ຽນແປງໄປ. ແລະ ຈຸດດີອີກຢ່າງໜຶ່ງສຳລັບສາລະບານໂອໂຕເມຕິກ ເຮົາສາມາດຄລິກໃສ່ຫົວຂໍ້ທີ່ເຮົາຕ້ອງການເບິ່ງ ແລ້ວມັນຈະລິງໄປຫາໜ້າທີ່ເຮົາຕ້ອງການເລີຍ. ຂ້າພະເຈົ້າຂໍຈົບເທົ່ານີ້. ຂອບໃຈສຳລັບການຕິດຕາມ.